າບທັກທາຍສະບາຍດີທຸກຄົນເລີຍເນາະ ສະບາຍດີທຸກຄົນທຸກທ່ານເດີພີ່ນ້ອງເອີຍເນາະ. ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ແລະກໍຢູ່ທາງຕ່າງປະເທດພີ່ນ້ອງ ກໍຍິນດີຕ້ອນຮັບເນາະ ທຸກຄົນທຸກທ່ານພີ່ນ້ອງເອີຍ ເຂົ້າສູ່ຊ່ອງຢູທູບຂອງຕຸສິດປານສຸກພີ່ນ້ອງເນາະ. ພົບພໍ້ກັນມື້ນີ້ເປັນວັນເສົາພີ່ນ້ອງເອີຍເນາະ ວັນເສົາ ວັນເສົາວັນທີ 10 ຖືວ່າຕຸສິດກະຜ່ານເລື່ອງລາວ ຜ່ານບັນຫາມາລຽບຮ້ອຍເນາະ ກ່ຽວກັບຄອບຄົວຂອງເມຍ ບັນຫາຫຼາຍພີ່ນ້ອງເອີຍເນາະ ແລ້ວກະລຸງກະເສຍຊີວິດພີ່ນ້ອງ. ເລື່ອງແບບນີ້ກະບໍ່ມີໃຜຢາກໃຫ້ມັນເກີດ ແຕ່ວ່າມັນຫຼີກບໍ່ໄດ້ເນາະ ຖືວ່າເມື່ອຍເບິດ ພໍດີທິດປາຍພີ່ນ້ອງ ເກືອບ 2 ທິດ ເງິນກະເບິດເລີຍ ເງິນທີ່ເກັບໄວ້ໃຫ້ລູກ ວ່າຊິອອມໄປຊື້ຄຳຊື້ທອງໃຫ້ລູກກະເບິດພີ່ນ້ອງ. ພໍດີເງິນ 20,000 ເກືອບ 20,000 ເງິນລູກກະເບິດ ເພາະວ່າລຸງກະບໍ່ມີເດ້ ລຸງກະບໍ່ເຫຼືອຫຍັງ ລຸງກະໄປປົວໄປຫຍັງເບິດ ແລ້ວກະມື້ວ່າເສຍຊີວິດກະບໍ່ມີແມ້ກະທັ່ງເມຍລາວ ບໍ່ມີແມ້ກະທັ່ງເງິນຊິຊື້ຫີບຊື້ໂລງນະ ແຕກເງິນເມືອເລີຍ ແຕກເງິນເມືອແຕ່ພີ້ນະ ແຕກເງິນໂມເນ່ນະ ໃສ່ນ້ຳມູກນ້ຳມັນ ແລ້ວກະເມືອ ແລ້ວກະໃຄແຕ່ວ່າຕຸສິດກະເຮັດຄລິບ ເຮັດຄລິບ ແລ້ວກະມີໝູ່ຄູ່ຫຼາຍໆຄົນນັ້ນແຫຼະ ແລ້ວກະພໍ່ແມ່ຮັກ ແລ້ວກະອ້າຍຮັກຢູ່ຝັ່ງໄທ ຢູ່ເມກາເນາະ ເພິ່ນກະຊ່ວຍເຂົ້າມາ ບາດນີ້ໄຄແນ່ພີ່ນ້ອງເອີຍເນາະ. ສະຫຼຸບກະເຫຼືອຢູ່ພີ່ນ້ອງ ຈາກເຮັດບຸນສິນກິນທານມີຫຍັງ ເຫຼືອຢູ່ 2 ລ້ານປາຍ ເຫຼືອໃຫ້ເມຍລາວນະ. ຕອນນີ້ກະເມຍລາວກະເມືອແຫຼະ ເມືອບ້ານແລ້ວພີ່ນ້ອງ ລາວກະບໍ່ຢູ່ ລາວກະເມືອຫາແມ່ຫາພໍ່ລາວແຫຼະເນາະ ພັກຈິດພັກໃຈຢູ່ພຸ້ນວ່າຊັ້ນຊະ. ກະຖືວ່າມີແຕ່ພັກຜ່ອນບາດນີ້ພີ່ນ້ອງ ຊິພັກຜ່ອນໃຫ້ພຽງພໍ ແລ້ວກະເຮັດວຽກເຮັດງານຄືເກົ່າ ແລ້ວກະຫາເງິນຫາຄຳຄືເກົ່າຫັ້ນແຫຼະເນາະ. ແລ້ວກະຈຸດປະສົງກະຊ່ອຍນ້ອງມະນາວຫັ້ນແຫຼະຄືເກົ່າ. ບາດນີ້ກະກັບເຂົ້າສູ່ສະພາບເຫດການປົກກະຕິ ລ້ຽງລູກ ຫາເງິນຊ່ອຍມະນາວ ອັນນີ້ພີ່ນ້ອງເອີຍເນາະ. ສົບກະແຕກພີ່ນ້ອງເອີຍ ຂໍໂທດຫຼາຍໆ ສົບແຫ້ງ. ພີ່ນ້ອງ ດຽວຕຸສິດຈະຂໍເຂົ້າເລື່ອງກ່ອນເດີທຸກຄົນເດີເນາະ. ກະສຳລັບຄລິບນີ້ເນາະ ກະຊິເປັນກ່ຽວກັບນ້ອງອາເບີຍທຸກຄົນເນາະ. ຕຸສິດບໍ່ເຄີຍຖ່າຍເລີຍເດີພີ່ນ້ອງເດີ ຊິເວົ້າຈັ່ງຊີ້ຊະ ບໍ່ເຄີຍຖ່າຍນ້ອງອາເບີຍ ແລະກະບໍ່ເຄີຍຮູ້ຈັກວ່າລາວເປັນຄົນຈັ່ງໃດ. ຂໍອະນຸຍາດເວົ້າກ່ອນ ບໍ່ເຄີຍ ໄດ້ເບິ່ງແຕ່ຄລິບ ຄລິບຈາກທາງເຂົາບ່າວພອນ ຄລິບຈາກບ່າວແສນ ຄລິບຈາກຫຼາຍໆຢູທູບທີ່ໄປຖ່າຍຕອນທີ່ລາວດັງຫັ້ນແຫຼະເນາະ. ແຕ່ວ່າຕຸສິດບໍ່ໄດ້ໄປດອກເນາະ ເພາະວ່າຕຸສິດຄາເຮັດວຽກເຮັດງານຫາເງິນ ເຮັດຢູ່ກັບໂຮງສີພີ່ນ້ອງເນາະ. ແລະເປັນຫຍັງຕຸສິດຈັ່ງເວົ້າຄລິບກ່ຽວກັບອາເບີຍມາ? ບໍ່ແມ່ນວ່າຢາກເກາະກະແສ ບໍ່ແມ່ນວ່າຢາກແມ່ນຫຍັງດອກເນາະ ຊິອະທິບາຍສູ່ຟັງພີ່ນ້ອງ. ຄືມີຜູ້ໃຫຍ່ເນາະ ມີຜູ້ໃຫຍ່ເນາະ ເປັນທາງເອີ້ນເພິ່ນແມ່ຫັ້ນແຫຼະເນາະ ເພິ່ນກໍເຄີຍຝາກເງິນຝາກຄຳມາໃຫ້ເຮົາໄປຊ່ວຍເຫຼືອເຂດນັ້ນເຂດນີ້ເນາະ ເຂດ ແລ້ວກະເພິ່ນກະເປັນ FC ເຮົາ ເພິ່ນກະຕິດຕາມ ເພິ່ນໃຫ້ກຳລັງໃຈເນາະ. ແລະບັດນີ້ນີ້ແມ່ຜູ້ນີ້ນະ ລາວໂທມາຂໍເນາະ ໂທມາຂໍ ລາວວ່າຈັກຊິເພິ່ງໃຜ ລາວວ່າຈັກ ລາວກະເຊື່ອໃຈ ລາວເຊື່ອໃຈ ລາວວ່າຕຸສິດຈະສາມາດຊ່ອຍເລື່ອງນີ້ໄດ້ເນາະ. ລາວກໍເລີຍໂທມາໃຫ້ຕຸສິດນີ້ຊ່ອຍທ້າວອາເບີຍແດ່ເນາະ ຊ່ອຍເຂົ້າໄປເບິ່ງແດ່ວ່າເລື່ອງລາວມັນເປັນຈັ່ງໃດເນາະ. ດຽວຕຸສິດຊິເລົ່າໃຫ້ຟັງໄປທີລະຂັ້ນຕອນເນາະທຸກຄົນເນາະ. ແມ່ລາວກໍໂທມາເນາະ ແມ່ຜູ້ນີ້ນີ້ລາວກໍເລົ່າຫຼາຍໆເຫດການໃຫ້ຟັງ. ຕັ້ງແຕ່ເລີ່ມແລກ ແມ່ນແມ່ນີ້ ຜູ້ນີ້ນີ້ແມ່ນ ລາວກໍຊ່ອຍຫຼາຍໃດ໋ ລາວຊ່ອຍເຂົ້າທາງຢູທູບທີ່ຢູ່ກັບນ້ອງອາເບີຍເນາະ ສ່ວນຫຼາຍລາວວ່າ ເພາະວ່າໃຫ້ກຽດວ່າຜູ້ໃດໄປພົບລາວກ່ອນຊີ້ນະ ແລ້ວກໍຜູ້ໃດທີ່ເບິ່ງທີ່ແຍງລາວຊ່ວງນັ້ນ ຊ່ວງທີ່ດັງຫັ້ນນະພີ່ນ້ອງ. ແລະ ຢ້ຳກ່ອນວ່າ ຕຸສິດບໍ່ໄດ້ມາເວົ້າວ່າໃຜຖືກໃຜຜິດເດີ. ສິ່ງທີ່ຕຸສິດຈະມາແກ້ໄຂ ຈະຊ່ອຍນ້ອງອາເບີຍ ໃຫ້ທຸກຄົນຟັງໃຫ້ຈົບກ່ອນເນາະ. ຄືແມ່ຜູ້ນີ້ນີ້ຊ່ອຍອາເບີຍນີ້ເບິດຢູ່ ເບິ່ງເດີ ລາວສົ່ງບິນສົ່ງຫຍັງມາໃຫ້ເບິ່ງ ເພາະວ່າລາວຈົດໄວ້ເບິດນະພີ່ນ້ອງ ລາວຈົດໄວ້ເບິດເງິນນະ. 80 ລ້ານກັບ 860,000 ເບິ່ງແນ່ ລາວລວມມາເບິ່ງ ລວມເປັນບິນຄັກແນ່ເດ້. ແລ້ວກໍອາດຊິມີບິນທີ່ວ່າລາວຝາກມາເນາະ ລາວຢູ່ເມກາເດ້ ມັນກໍຊິມີຂໍ້ມູນເນາະ ອັນເກົ່າ ເຂົາເອີ້ນວ່າຫຍັງວະ ຂໍ້ມູນທີ່ວ່າເຮົາໂອນອອກໂອນເຂົ້າຫັ້ນນະເນາະ ສະເຕດເມັນເນາະ. ແລະ ແມ່ນີ້ຢາກໃຫ້ຕຸສິດນີ້ເຂົ້າໄປຊ່ອຍ ໃຫ້ເຂົ້າໄປໄກ່ເກ່ຍໃຫ້ ໃຫ້ເຂົ້າໄປຖາມເນາະວ່າເປັນຫຍັງເນາະ ເກີດເລື່ອງອີ່ຫຍັງຂຶ້ນຫັ້ນນະພີ່ນ້ອງ ຕອນນີ້ຫັ້ນນະ. ທັງທີ່ວ່າຕຸສິດນີ້ບໍ່ເຄີຍຮູ້ຈັກເດີ ຕຸສິດໄປໃນນາມທີ່ແມ່ເພິ່ນຂໍເນາະ. ແນວນີ້ເຫດການທີ່ວ່າມັນເກີດຂຶ້ນໃນມຸມຂອງບ່າວພອນເນາະ ເພາະວ່າອາເບີຍນີ້ມີເລື່ອງກັບບ່າວພອນ ເອົາເວົ້າງ່າຍໆຊະ ມຸມຂອງອາເບີຍເວົ້າຫັ້ນນະ. ຊາຕຸສິດເບິ່ງໃນຄລິບຂອງບ່າວວຽງແດ່ເນາະ ແລ້ວກະຫຼາຍໆຊ່ອງທີ່ໄປຖ່າຍນ້ອງອາເບີຍຫັ້ນແຫຼະເນາະ. ແຕ່ຢ້ຳກ່ອນວ່າຕຸສິດບໍ່ໄດ້ເຂົ້າຂ້າງໃຜ ອາເບີຍຕຸສິດກໍບໍ່ໄດ້ເຂົ້າຂ້າງ ບ່າວພອນຕຸສິດກໍບໍ່ໄດ້ເຂົ້າຂ້າງ ແລະກໍບໍ່ໄດ້ໂທດໃຜເນາະ ບໍ່ໄດ້ໂທດວ່າໃຜດີບໍ່ດີ ໃຜຜິດໃຜຖືກເດີພີ່ນ້ອງເດີ. ແລະ ມີເລື່ອງກັນກັບບ່າວພອນເນາະ ເທົ່າທີ່ຮູ້ຂ່າວມາວ່າ ອາເບີຍນີ້ປົບອອກມາ ປົບອອກມາແຕ່ເຮືອນທີ່ຢູທູບເປັນສະພານບຸນໃຫ້ ທີ່ຜູ້ຫຼັກຜູ້ໃຫຍ່ສ້າງໃຫ້ ແລະ ອາເບີຍນີ້ຖືກໄລ່ອອກຈາກເຮືອນບໍ ຫຼືວ່າແນວໃດເນາະ ຕາມທີ່ຟັງອາເບີຍເລົ່າເນາະ. ແລະ ໃຜເປັນຄົນບອກບໍ່ໃຫ້ຢູ່ບໍ ລາວວ່າບ່າວພອນບໍ່ໃຫ້ຢູ່ຊີ້ນະ ວ່າບ່າວພອນວ່າອາເບີຍນີ້ບໍ່ມີສິດອີ່ຫຍັງ ປະມານນີ້ເນາະ. ອັນນີ້ເປັນນ້ອງທ້າວອາເບີຍເລົ່ານະເນາະ. ແລະ ຜູ້ໃຫຍ່ ແລະ ແມ່ທີ່ຢູ່ເມການີ້ ເພິ່ນລະຢາກໃຫ້ຊ່ອຍ ຢາກໃຫ້ອາເບີຍນະໄດ້ກັບໄປຢູ່ເຮືອນຄືນ ຢາກໃຫ້ອາເບີຍນະ ຢາກໃຫ້ອາເບີຍນະມີສິດເນາະ. ນີ້ແຫຼະ ຕົງນີ້ແຫຼະ ບາດນີ້ພີ່ນ້ອງ ຕົງທີ່ວ່າມັນເປັນປະເດັນ ແລະ ຕຸສິດກະຢາກຕັ້ງຄຳຖາມ ແລະ ຕຸສິດກະຖາມວ່າ ແລະ ຕອນທີ່ຊ່ອຍເນາະ ຕອນທີ່ຊ່ອຍຊື້ດິນເຮັດເຮືອນແມ່ນຫຍັງແມ່ນຫຍັງຕ່າງໆນີ້ ແລະ ສະຫຼຸບແຫຼະ ກຳມະສິດນີ້ແຫຼະ ຕຸສິດຢາກຮູ້ ກຳມະສິດ ຊື່ເຈົ້າຂອງທີ່ດິນ ຊື່ເຈົ້າຂອງເຮືອນ ສຳມະໂນຄົວ ແລະ ກຳມະສິດນະ ມັນເປັນຊື່ຂອງໃຜເນາະ ມັນເປັນຊື່ຂອງໃຜ ແລະກະໃຜເປັນຄົນຖືປັດຈຸບັນນີ້ ອັນນັ້ນ ໃບກຳມະສິດທຸກຢ່າງນະພີ່ນ້ອງເນາະ ມັນເປັນຂອງໃຜເນາະ ແລະ ຕອນນັ້ນນະ ຫຼັງຈາກເຮັດເຮືອນເຮັດຫຍັງແລ້ວນີ້ ໃຜເປັນຄົນມອບ ອັນຕຸສິດ ແນວຕຸສິດບໍ່ຮູ້ຈັກເດີພີ່ນ້ອງ ຂໍເວົ້າເລີຍວ່າບໍ່ຮູ້ເລື່ອງລາວວ່າມັນເປັນແນວໃດ ແລະ ມື້ນີ້ກຳລັງຊິໄປຫາທ້າວອາເບີຍ ຊິໄປຖາມຈາກປາກອາເບີຍກ່ອນ ແລ້ວກະບໍ່ໄດ້ແມ່ນວ່າຟັງອາເບີຍຂ້າງດຽວເດີ ຕຸສິດມີຈຸດປະສົງຢ່າງດຽວກໍຄືຊິເຮັດສ່ຳອັນແມ່ເພິ່ນຂໍມາເນາະ ກໍຄືວ່າຢາກຮູ້ແຫຼະວ່າຊື່ນັ້ນເປັນຊື່ອາເບີຍບໍ່ ຫຼືວ່າຊື່ໃຜເນາະ ຫຼັງຈາກທີ່ເຮັດເຮືອນແລ້ວເນາະ ຂອງວ່າຜູ້ຫຼັກຜູ້ໃຫຍ່ສ້າງ ຫຼືວ່າມອບ ຫຼືວ່າເຮັດໃຫ້ທ້າວອາເບີຍເນາະ ຕຸສິດຈະຢາກຮູ້ແບບນີ້ ແລະ ບາດນີ້ເນາະ ສົມມຸດວ່າເນາະພີ່ນ້ອງເນາະ ຖ້າຫາກວ່າມັນເປັນຊື່ຂອງທ້າວອາເບີຍນີ້ ທຸກສິ່ງທຸກຢ່າງເປັນຊື່ຂອງທ້າວອາເບີຍເນາະ ຜູ້ໃຫຍ່ເຮັດໃຫ້ແລ້ວນີ້ ຄ ຄົນອື່ນນີ້ຈະບໍ່ມີສິດໃດພີ່ນ້ອງເນາະ ຈະບໍ່ມີສິດ. ຄືຕຸສິດນີ້ແຫຼະ ເຄີຍໄປຊ່ອຍຫຼາຍໆຄົນເຮັດເຮືອນເຮັດຊານໃຫ້ນີ້ ແລ້ວແລ້ວກໍແລ້ວໄປໄດ໋. ຄືນ້ອງນຸ່ນເຮັດແລ້ວແລ້ວກໍແລ້ວໄປ ຄືສາວບົວນີ້ເຮັດແລ້ວແລ້ວກໍແລ້ວໄປເນາະ ຈະບໍ່ເຂົ້າໄປຫຍຸ້ງກ່ຽວ ຈະບໍ່ເຂົ້າໄປ ຄືເຮືອນສາວບົວແມ ກໍຫຼັງບັກໃຫຍ່ເນາະ ຫຼັງຈາກເຮັດແລ້ວອະ ເຮົາບໍ່ໄດ້ເຄີຍໄປເດ້ ບໍ່ໄດ້ເຄີຍແບບວ່າໄປນອນໄປແຊ່ ຫຼືວ່າໄປໃຊ້ສິດໂຕໃດ ຫຼືວ່າອັນໃດເດ້ ຕຸສິດວ່າ ຫຼືວ່າບໍ່ຮູ້ເນາະວ່າຜູ້ອື່ນຊິເປັນແບບໃດຫັ້ນນະ. ແຕ່ວ່າເຮົາ ໂຕເຮົາເອງເນາະ ເຮົາຕ້ອງມີຈັນຍາບັນ ເຮົາຕ້ອງມີສຳນຶກເນາະ ເຮົາຕ້ອງຄິດວ່າມັນບໍ່ແມ່ນຂອງເຮົາ ຄືຢູທູບນີ້ເນາະ ມັນບໍ່ແມ່ນຂອງເຮົາແຫຼະ ເຮົາຊ່ອຍແລ້ວ ເຮົາຊ່ອຍແລ້ວ ເຮົາຕ້ອງຊ່ອຍໄປໜ້າເລີຍເດ້. ເຮົາຊ່ອຍແລ້ວເຮົາຕ້ອງໄປ ຄຳວ່າເຮົາເປັນສາຍບຸນເນາະ ຊ່ອຍແລ້ວເຮົາຕ້ອງໄປໜ້າຕິກໆ. ສົມມຸດວ່າເຮົາຊ່ອຍໃຫ້ຜູ້ນີ້ແລ້ວເນາະ ຊ່ອຍ ຄືຕຸສິດທີ່ຊ່ອຍໃຫ້ນາງບົວແລ້ວ ສາວບົວແລ້ວ ລາວຊິເປັນຄົນດີຫຼືຄົນຊົ່ວຫຍັງ ມັນກໍເລື່ອງຂອງລາວເດ້ບາດນີ້. ເຮົາວິດແຫຼະເດ້ ເຮົາວິດແລ້ວເຮົາອອກຈາກນັ້ນແຫຼະ ເຮົາໄປຊ່ອຍຄົນອື່ນຕໍ່ບາດນີ້ເນາະ. ແລະ ນອກຈາກວ່າແນ່ ຈັ່ງວ່າພີ່ນ້ອງ ແຕ່ຕຸສິດກໍໄດ້ໂທຫາທາງບ່າວພອນ ແລະ ໄດ້ສົ່ງຖາມລາວຢູ່ ລາວກໍສົ່ງຂໍ້ຄວາມສຽງມາ ລາວກໍວ່າລາວຊິຊີ້ແຈງ ແຕ່ວ່າຄລິບລາວກໍເບິ່ງໜ້ອຍໜຶ່ງ ຕຸສິດກໍເບິ່ງຍັງບໍ່ຈົບເຊ ເບິ່ງ. ໝາມາວົນພີ່ນ້ອງເອີຍເນາະ. ອັນນີ້ຕຸສິດກໍຢາກຮູ້ເນາະ ແລ້ວກະຖ້າວ່າອາເບີຍເວົ້າຄວາມຈິງຊີ້ນະພີ່ນ້ອງ ສົມມຸດວ່າເວົ້າຄວາມຈິງນີ້ ຫຼືວ່າຈັ່ງໃດເນາະ ເຮົາກໍບໍ່ຮູ້ຫັ້ນນະ. ຖ້າວ່າ ຄືບ່າວພອນເນາະ ຖ້າວ່າບ່າວພອນລາວເຮັດລາວສ້າງໃຫ້ແລ້ວ ແລະ ຕຸສິດກໍຢາກຮູ້ວ່າເຫດຜົນນະເປັນຫຍັງ ແຕ່ວ່າແນະ ຈັ່ງຢາກຖາມບ່າວພອນຈາກປາກຄືກັນເນາະ ເລື່ອງລາວວ່າມັນເປັນແນວໃດຫັ້ນນະ. ຖ້າວ່າເຮັດແລ້ວແມ່ນ ຖ້າບ່າວພອນເນາະ ໃສ່ຊື່ບ່າວພອນ ທັງທີ່ດິນທັງເຮືອນ ເອີ ແມ່ນ ອັນນະ ອາເບີຍນີ້ບໍ່ມີສິດ ບ່າວພອນມີສິດໄລ່ໜີເນາະ ອາເບີຍມາໃກ້ບໍ່ໄດ້ ຕໍ່ໃຫ້ຂຶ້ນສານ ຂຶ້ນຮອດແຂວງ ຮອດເມືອງ ຮອດແຂວງ ສູງໄປສ່ຳໃດກໍຕາມ ເພາະວ່າຕຸສິດຮຽນມາຢູ່ເລື່ອງກົດໝາຍເນາະ ກໍຄືວ່າບໍ່ມີສິດເນາະ ອາເບີຍນີ້ ຖືວ່າຕັດເລີຍ. ແມ່ນບ່າວພອນລາວມີສິດ ລາວເຮັດຖືກ ລາວໄລ່ອອກໄລ່ໜີ. ຖ້າວ່າເອກະສານໂຕນັ້ນນະ ທີ່ຕຸສິດຢາກຮູ້ນະ ເປີດອອກມານີ້ ຖ້າວ່າຊື່ກຳມະສິດທີ່ດິນເຮືອນຫຼັງນີ້ເນາະ ເປີດອອກມາເປັນຂອງປະເທດລາວ ຊິອ່ານວ່າທ້າວເນາະ ເປັນຂອງທ້າວພອນແຕ່ພຽງຜູ້ດຽວເນາະ ແລະແມ່ນອາເບີຍໄປເລີຍ ອອກ ບໍ່ໃກ້ ບໍ່ສາມາດມາຢູ່ມາອັນນັ້ນໄດ້ ແມ່ນລາວມີສິດ ລາວເຮັດຖືກ ລາວໄລ່ອອກໄປເນາະ. ແຕ່ຖ້າຫາກວ່າບາດນີ້ ຖ້າຫາກວ່າຊື່ເປັນຂອງທ້າວອາເບີຍບໍເນາະ ແລະແມ່ນຈະບໍ່ມີໃຜມີສິດທີ່ຊິໄລ່ລາວອອກໄປໄດ້ໃດ໋ພີ່ນ້ອງເນາະ. ອັນນີ້ຄືກົດໝາຍນະ ຢູ່ລາວນະ ຢູ່ປະເທດອື່ນຕຸສິດຄິດວ່າຈັ່ງໃດກໍບໍ່ຈັກ ແຕ່ວ່າຢູ່ລາວນີ້ບໍ່ສາມາດໄລ່ເຈົ້າຂອງທີ່ດິນ ຫຼືວ່າເຈົ້າຂອງເຮືອນອອກຈາກເຮືອນເຂົາໄດ້ເນາະ. ຄັນວ່າເຂົາເຮັດຜິດ ຄັນວ່າບຸກຄົນ ສົມມຸດເດີ ອັນນີ້ເດີ ອັນນີ້ສົມມຸດ ຖ້າວ່າທ້າວອາເບີຍເປັນຄົນຂີ້ລັກ ສູບຢາມ້າ ຕິດຢາມ້າ ຕິດຢາ ເປັນຄົນບໍ່ດີ ເປັນນັກເລງ ຂີ້ລັກມັກສົກກໍຕາມ ມີແຕ່ມອບໃຫ້ເຈົ້າໜ້າທີ່ໄປແຈ້ງຄວາມ ໄປບອກຕຳຫຼວດ ໄປບອກນາຍບ້ານ ໄປບອກກອງຫຼອນ ມາຈັບເອົາລາວ. ຍົກຕົວຢ່າງ ໂອ້ ທ້າວອາເບີຍ ລາວສູບຢາມ້າຢູ່ກາງທາງ ມັນເປັນແບບຢ່າງທີ່ບໍ່ດີໃຫ້ແກ່ເຍົາວະຊົນ ໃຫ້ແກ່ບ້ານເມືອງ ໃຫ້ແກ່ສັງຄົມ. ເຮົາເປັນພົນລະເມືອງ ອັນນັ້ນ ເຮົາສາມາດຊິໄປແຈ້ງຕຳຫຼວດ ໄປແຈ້ງຕຳຫຼວດ ໃຫ້ຕຳຫຼວດມາຈັບເອົາໄດ້. ເຮົາບໍ່ສາມາດຕີລາວໄດ້ອີກໄດ້ຫະເນາະ. ເພາະວ່າລາວສູບ ກໍລາວຢືນສູບແຕ່ລາວເດ້ ລາວຢືນສູບແຕ່ລາວຢູ່ກາງທາງ. ສົມມຸດວ່າເນາະ ເຮົາໄປເຫັນ ແລ້ວເຮົາຢ້ານມັນເປັນແບບຢ່າງບໍ່ດີໃຫ້ສັງຄົມຫັ້ນນະ ເຮົາສາມາດໄປແຈ້ງຕຳຫຼວດແລ້ວມາຈັບເອົາລາວໄປ. ຍົກຕົວຢ່າງອີກ ຖ້າວ່າລາວລັກ ລາວໄປລັກໄກ່ລັກກາຊາວບ້ານ ກໍແມ່ນວ່າຊາວບ້ານໄປແຈ້ງທະຫານຕຳຫຼວດໄປຈັບເອົາລາວ ໄປດຳເນີນຄະດີ. ມັນມີກົດໝາຍຢູ່ ລັກນີ້ແມ່ນຜິດກົດໝາຍໂຕໃດ ຈັບແບບໃດເນາະ ຈັກປີຈັກເດືອນເນາະ. ຫຼືວ່າລັກເງິນ ຖ້າວ່າເຫັນວ່າລາວລັກນີ້ ເຫັນຄາຫູຄາຕາ ມີຫຼັກຖານນີ້ ເຮົາສາມາດອັນນັ້ນໄດ້ ແຕ່ເຮົາໄປໃສ່ຮ້າຍປ້າຍສີກະ ຫຼືວ່າເຮົາບໍ່ທັນນະ ເຮົານຳບໍ່ທັນນະ ຖ້າເຮົາບໍ່ມີຫຼັກຖານນະ ຄືວ່າມັນເຮັດຫຍັງບໍ່ໄດ້ເດ້ພີ່ນ້ອງເອີຍເນາະ. ສຳລັບອັນແລະ ແລະຄືຕຸສິດເວົ້າລວມໆມາເບິດນີ້ ເຮົາມີແຕ່ສາມາດໄປແຈ້ງຕຳຫຼວດ ແລະຈັບລາວ ຖ້າລາວຄົນບໍ່ດີ ຈັບລາວ ແລະໄປຄຸກ ແລະດິນດອນຕອນຫຍ້າ ເຮືອນຊານບ້ານຊ່ອງ ຊັບສິນລາວ ບໍ່ມີໃຜມີສິດໃດ ພັກລັດກໍຍັງເອົາບໍ່ໄດ້ໃດພີ່ນ້ອງເນາະ ພັກລັດກໍບໍ່ສາມາດເອົາຂອງລາວໄດ້. ສົມມຸດວ່າທ້າວອາເບີຍນີ້ມີນາທົ່ງໜຶ່ງ ມີເຮືອນມີດິນນີ້ເນາະ ມີເຮືອນມີດິນ ແຕ່ວ່າລາວໄປກະທຳຜິດ ບາດນີ້ກະທຳຜິດແບບໃດພີ່ນ້ອງ? ກະທຳຜິດແບບໃດເນາະ? ກະທຳຜິດ ສົມມຸດວ່າລາວໄປຂີ້ລັກໄກ່ເນາະ ກະປະເມີນມາໄກ່ນີ້ມັນມູນຄ່າໂຕເທົ່າໃດ? ສົມມຸດວ່າໂຕລະ 100,000 ກີບບໍ 200,000 ບໍເນາະ ຖ້າວ່າລາວຮັບໃຊ້ ລາວຮັບໃຊ້ກໍໄກ່ເກ່ຍກັນເນາະ ຖ້າວ່າບໍ່ມີຫຍັງກໍຍອມຄວາມໄປ ລາວກໍບໍ່ໄດ້ເຂົ້າຄຸກ. ແຕ່ຖ້າວ່າລາວບໍ່ໃຊ້ກໍເອົາລາວໄປເຂົ້າຄຸກ. ສົມມຸດວ່າເອົາລາວໄປເຂົ້າຄຸກປຶບ ຖ້າລາວເປັນຄົນບໍ່ດີເດີ ຍົກຕົວຢ່າງນີ້ ຖ້າລາວເຂົ້າຄຸກປຶບ ລາວມີດິນ ມີເຮືອນ ມີນາລາວ ບໍ່ມີໃຜສາມາດເອົາຂອງລາວໄດ້ໃດ ມັນເປັນຂອງລາວ. ລາວອອກມາລາວກໍຢູ່ເຮືອນລາວ ຢູ່ດິນລາວຄືເກົ່າພີ່ນ້ອງເນາະ ມັນແບບນັ້ນເດີ ສຳລັບເລື່ອງລາວຂອງທ້າວອາເບີຍ ພີ່ນ້ອງເອີຍເນາະ. ແລະບໍ່ມີໃຜມີສິດທີ່ຊິໄລ່ລາວໜີໄດ້ເດ້ ແຕ່ຖ້າວ່າເຮືອນແລ້ວກໍດິນນະເປັນຊື່ລາວນະ ບໍ່ມີໃຜມີສິດໄລ່ອອກໄປເນາະ. ຖືວ່າຜູ້ໃດທີ່ໄລ່ທ້າວນີ້ອອກໄປ ໄລ່ເຈົ້າຂອງເຮືອນອອກຈາກເຮືອນເອງ ໄລ່ບໍ່ພໍນີ້ ຖ້າວ່າຊິຕີຊິຂ້າເນາະ ໂດຍວ່າຂູ່ນາບ ຫຼືວ່າຂົ່ມຂູ່ນີ້ ຢາກທຳຮ້າຍຮ່າງກາຍນີ້ ແຮ່ງຜິດບັກໃຫຍ່ເລີຍໄດ໋ພີ່ນ້ອງເອີຍເນາະ. ຖ້າວ່າເຮົາສູ້ ຖ້າຜູ້ນັ້ນສູ້ຄືນ ຫຼືວ່າໄປຫາເຈົ້າໜ້າທີ່ ຜູ້ນີ້ ທ້າວນີ້ໄລ່ຂ້ອຍອອກຈາກເຮືອນຂ້ອຍ ຈັ່ງຊັ້ນຈັ່ງຊີ້ ເລື່ອງລາວຫັ້ນນະ ມັນກະຫຼາຍອັນຫຼາຍຢ່າງຫັ້ນແຫຼະ ຈັ່ງວ່າຢາກຟັງຈາກທ້າວອາເບີຍ ລາວຊິເລົ່າຈັ່ງໃດ ແລະບ່າວພອນ ຕຸສິດກະບໍ່ແມ່ນວ່າແມ່ນຫຍັງເດີ ກະບໍ່ມີບັນຫາຫຍັງກັບບ່າວພອນ ພຽງແຕ່ວ່າຢາກຖາມວ່າບ່າວພອນກໍມີຈຸດປະສົງແບບໃດ ເລື່ອງລາວຫັ້ນນະເນາະ ມັນເປັນມາຈັ່ງໃດ ຄືຜິດຄືຖຽງກັນແຕ່ກີ້ ຄືຢູ່ນຳກັນ ຄືຖ່າຍຄລິບນຳກັນຢູ່ຊີ້ນະ ແຕ່ວ່າທີ່ຕຸສິດເຂົ້າມານີ້ບໍ່ໄດ້ແມ່ນວ່າຫຍັງໃດ ໜຶ່ງ ເປັນແມ່ຮັກເນາະ ຜູ້ໃຫຍ່ເພິ່ນຂໍມາ ຢາກໃຫ້ຊ່ອຍ ຈຸດປະສົງທີ່ຕຸສິດຊິຊ່ອຍບໍ່ໄດ້ມີອີ່ຫຍັງຫຼາຍ ບໍ່ໄດ້ວ່າໄປຖຽງໄປຜິດກັນກັບໃຜເດີ ມີແຕ່ຊິຊ່ອຍໃຫ້ ຖາມທ້າວອາເບີຍວ່າ ເຮືອນຫຼັງນີ້ນະ ມັນເປັນຂອງໃຜ ຊື່ທ້າວອາເບີຍບໍ່ ຊື່ຂອງຄາຖາ ຊື່ຂອງທ້າວອາເບີຍ ມີແຕ່ຕຸສິດຈະຊ່ອຍໃຫ້ລາວໄດ້ກັບໄປຢູ່ເຮືອນຢູ່ຊານລາວ ແຄ່ນັ້ນເນາະ. ອະນາຄົດລາວຊິຊົ່ວ ລາວຊິລັກ ລາວຊິເປັນຄົນບໍ່ດີ ສູບຢາມ້າ ດົມກາວ ມັນເລື່ອງຂອງລາວນະ ຕຸສິດຈະບໍ່ກ່ຽວ ມີພຽງແຕ່ວ່າຊິເອົາລາວເມືອສົ່ງ ໄປສົ່ງຢູ່ເຮືອນລາວ ແລ້ວກະໃຫ້ລາວຢູ່ເຮືອນລາວແຄ່ນັ້ນເນາະ ເພາະວ່າມັນເປັນສິດທິຂອງລາວເດ້ ເຮືອນຊານລາວ ສົມມຸດເດີ. ແຕ່ວ່າຕຸສິດກໍຍັງບໍ່ໄດ້ຖາມບ່າວພອນຄັກພີ່ນ້ອງ ວ່າກຳມະສິດນະ ມັນເປັນຂອງໃຜເນາະ. ແລະບັດນີ້ນີ້ເນາະ ບັດນີ້ສົມມຸດວ່າ ຖ້າວ່າກຳມະສິດທີ່ດິນແມ່ນຫຍັງ ໃບຊື້ຂາຍເຮັດເຮືອນອີ່ຫຍັງ ຖ້າວ່າເປັນຊື່ຂອງບ່າວພອນ ຫຼືວ່າຢູທູບເບີຊ່ອງໃດກະ ທີ່ວ່າອັນນັ້ນກະແມ່ນ ຫຼືວ່າເປັນຊື່ຄົນອື່ນ ແມ່ນອາເບີຍບໍ່ມີສິດໂລດນະເນາະ ບໍ່ມີສິດ ຖືວ່າຕຸສິດກະຊ່ອຍຫຍັງບໍ່ໄດ້ຄືກັນ ພີ່ນ້ອງເອີຍເນາະ. ແຕ່ວ່າບັດນີ້ເລິກໆເຂົ້າໄປອີກເນາະ ຢາກຖາມນ້ອງອາເບີຍຈາກປາກວ່າ ຜິດເລວ ຜິດຖຽງກັນໂຕໃດ ແລະແມ່ນວ່າຢາກໃຫ້ໄກ່ເກ່ຍກັນ ຢາກໃຫ້ລົມກັນເນາະ ຄິດຊະວ່າແຕ່ກ່ອນກໍເຄີຍໄດ້ນຳກັນ ບ່າວພອນກໍຊ່ອຍອາເບີຍ ມີບຸນຄຸນຕໍ່ກັນເນາະ ເປັນສະພານບຸນໃຫ້ກັນ ຄືບ່າວພອນກໍໄດ້ເງິນນຳອາເບີຍຄືກັນ ແບບວ່າໄດ້ຈາກການຖ່າຍຄລິບ ຈາກຍອດວິວຊີ້ນະເນາະ ຢາກໃຫ້ລົມກັນ ໂຕໃດຜິດຖືກກໍຢາກໃຫ້ອະໄພໃຫ້ກັນຫັ້ນນະເນາະ ສຳຄັນຢາກໃຫ້ອະໄພໃຫ້ກັນ ແລ້ວກໍຢາກໃຫ້ອາເບີຍກໍໄປຢູ່ເຮືອນລາວເນາະ ໄປຢູ່ເຮືອນລາວ ແລ້ວກະຄືນັ້ນແຫຼະພີ່ນ້ອງເອີຍເນາະ ປະມານນີ້ເດີ ສິ່ງທີ່ຕຸສິດຮູ້ມາ ເທົ່າທີ່ຮູ້ມາ ເທົ່າທີ່ຖາມຜູ້ໃຫຍ່ ເທົ່າທີ່ຖາມ ເທົ່າທີ່ເບິ່ງຄລິບເນາະ ສ່ຳນີ້ສາກ່ອນພີ່ນ້ອງ ຖ້າເບິ່ງຕົວຈິງ ເພາະວ່າຈຸດປະສົງນີ້ແມ່ນຊິໄປຫາອາເບີຍ ແລ້ວກະ ແມ່ນຖ້າດຳເນີນການ ອາດຊິວັນຈັນ ວັນຄານ ຫຼືວ່າວັນພຸດ ຊິພາອາເບີຍນີ້ເມືອບ້ານພຸ້ນ ແລະຊິພາໄປຫາພໍ່ບ້ານ ແລະຊິຖາມວ່າມັນເປັນຈັ່ງໃດເລື່ອງລາວເນາະ ຊິຖາມວ່າດິນກັບເຮືອນນີ້ເປັນຂອງໃຜບໍ່ພໍ່ບ້ານ ຕອນພໍ່ບ້ານຊື້ຂາຍ ຊື້ທີ່ດິນນີ້ເປັນຊື່ໃຜເນາະ ໃຜເປັນຄົນເຊັນເອົາ ໃຜເປັນຄົນເຊັນຮັບເອົາ ເຈົ້າຂອງທີ່ດິນນີ້ແມ່ນໃຜ ຕູ້ສິດຢາກຮູ້ແຄ່ນັ້ນ ແລະທຸກຄົນກໍຊິຮູ້ເລື່ອງຈິງເລີຍວ່າທີ່ດິນຕອນນີ້ ດິນກັບເຮືອນນະມັນເປັນຂອງໃຜເນາະ ແລະບັດນີ້ນີ້ຜູ້ໃຫຍ່ເນາະ ຕູ້ສິດຍົກຕົວຢ່າງວ່າຜູ້ໃຫຍ່ຢູ່ເມກາບໍ ຢູ່ຕ່າງປະເທດ ຢູ່ໃສກໍຕາມ ໃນເມື່ອວ່າເຮົາຝາກເງິນມາແຫຼະ ເຮົາທານໃຫ້ແລ້ວ ເຮົາມອບໃຫ້ແລ້ວ ເຮົາມອບທຸກຢ່າງໃຫ້ກັບບຸກຄົນຜູ້ນັ້ນ ເຮົາໃສ່ຊື່ເຂົາແລ້ວ ເຮົາບໍ່ມີສິດເອົາຄືນເດ້ພີ່ນ້ອງເນາະ ບໍ່ມີສິດໄດ້ ເພາະວ່າຕອນໃຫ້ນະ ເຮົາບໍ່ໄດ້ມີໝາຍເຫດອີ່ຫຍັງເດ້ ຫຼືວ່າມີບໍ່ ຫຼືວ່າມີບໍ່ໃນໃບຊື້ຂາຍ ຕອນພໍ່ບ້ານເຊັນວ່າ ໝາຍເຫດໄວ້ ຖ້າວ່າທ້າວນີ້ ຖ້າວ່າທ້າວອາເບີຍເປັນຄົນບໍ່ດີ ສູບມ້າ ດົມກາວ ຂີ້ລັກ ເປັນຄົນບໍ່ດີ ແລະແມ່ນຍຶດຄືນເນາະ ຍຶດຄືນ ມີບໍ່ ອັນຂຽນແບບນັ້ນນະນະ ມີບໍ່ພີ່ນ້ອງເນາະ? ຖ້າວ່າມີກໍເບິ່ງອີກວ່າ ອັນລາວເຮັດແທ້ບໍ່ ລາວເປັນແບບນັ້ນແທ້ບໍ່ ແລະມີຫຼັກຖານໂຕໃດບາດນີ້ ມີຫຼັກຖານບໍ່ທີ່ວ່າລາວເຮັດແບບນັ້ນ ລາວຕີ ລາວຂ້າ ລາວອາລະວາດ ກໍ່ກວນບ້ານເມືອງຊີ້ນະ ພີ່ນ້ອງເອີຍເນາະ. ແລະກໍນັ້ນແຫຼະ ຊິໄປຖາມເລື່ອງຈິງຈາກປາກພໍ່ບ້ານ ແລ້ວກໍຢາກຮູ້ແຄ່ວ່າຊື່ທີ່ດິນກັບເຮືອນນະ ມັນເປັນຂອງໃຜແຄ່ນັ້ນພີ່ນ້ອງເນາະ. ຖ້າວ່າເປັນຂອງບ່າວພອນກໍໂອເຄ ຄືຈົບ ແມ່ນບ່າວພອນເອົາ ເພາະວ່າອາເບີຍນີ້ບໍ່ມີສິດເນາະ. ແຄ່ນັ້ນ ບ່າວພອນເຮັດຖືກ ເພາະວ່າເປັນຊື່ຂອງບ່າວພອນເດ້ພີ່ນ້ອງເນາະ. ຖ້າຫາກວ່າເປັນຊື່ຂອງອາເບີຍກະບາງທີອາດຊິນ້ອຍໃຈກັນບໍ່ເນາະ ນ້ອຍໃຈກັນ ນ້ອຍໃຈກ່ຽວກັບຜິດຖຽງກັນບໍ່ ໂຕໃດເຮົາກໍບໍ່ຮູ້ດອກເນາະ. ແລະ ແຕ່ປະເດັນ ອີກປະເດັນໜຶ່ງກໍຄືເຫັນບ່າວພອນເອົາຄລິບລົງ ກໍຄືວ່າການມ້າງຕູບມ້າງຫຍັງເນາະ ບໍ່ເຂົ້າໃຈ ມ້າງຕູບ ອາດຊິຜິດຖຽງກັນໂຕນັ້ນບໍ່ ໂຕທ້າວອາເບີຍນີ້ໄປມ້າງຕູບຫັ້ນບໍ່ ພີ່ນ້ອງເອີຍເນາະ. ເອົາ ປະມານນີ້ເດີພີ່ນ້ອງ ກ່ຽວກັບທ້າວອາເບີຍ ພີ່ນ້ອງເອີຍເນາະ ປະມານນີ້. ທຸກຄົນຄິດເຫັນຈັ່ງໃດກໍຄອມເມັນມາເນາະ. ຕູ້ສິດກະມີແຕ່ຈະອັນ ຈະຊ່ອຍແຄ່ຢ່າງດຽວເນາະ ຈຸດປະສົງກໍຄືວ່າ ຈະໄປຊ່ອຍແຄ່ວ່າ ຖ້າວ່າດິນກັບເຮືອນເປັນຂອງອາເບີຍ ກະຊິໄປຊ່ອຍແຄ່ວ່າໃຫ້ ຈະໄປຫາພໍ່ບ້ານ ແລ້ວກະໄກ່ເກ່ຍກັນເນາະ ໄກ່ເກ່ຍກັບບ່າວພອນ ວ່າບ່າວພອນເດ້ມີຈຸດປະສົງຈັ່ງໃດ ມີຄວາມຄິດເຫັນຈັ່ງໃດ. ເພາະວ່າຖ້າວ່າມັນເປັນຊື່ຂອງອາເບີຍ ກະແມ່ນຊິເມືອສົ່ງໃຫ້ອາເບີຍຢູ່ເຮືອນຫຼັງນັ້ນ ຈະບໍ່ໃຫ້ໃຜມີສິດມາຮ້າຍ ຫຼືວ່າຈະມາຮ້າຍມາຕີຫຍັງລາວເນາະ. ແຕ່ຕູ້ສິດເຊື່ອວ່າບ່າວພອນກະຊິເປັນຜູ້ໃຫຍ່ພໍຢູ່ດອກເນາະ ພີ່ນ້ອງເອີຍເນາະ ເພາະວ່າຕູ້ສິດກະໄດ້ລົມກັບເພິ່ນຢູ່ເດ້ເນາະ. ປະມານນີ້ເນາະພີ່ນ້ອງ ກ່ຽວກັບເລື່ອງຂອງອາເບີຍເນາະ. ດຽວຕູ້ສິດຊິພາທຸກຄົນມາເບິ່ງບັດນີ້ພີ່ນ້ອງ. ລົມໜາວພີ່ນ້ອງ ເຢັນເນາະ ກ່ຽວກັບຍ່າຕູ້ສິດເນາະ ທີ່ຝາກເງິນມາໃຫ້ຕູ້ສິດເຮັດເຮືອນຄົວພີ່ນ້ອງ. ນີ້ ແທ້ໆ ເຮັດເຮືອນຄົວໃໝ່ເດ້ພີ່ນ້ອງເນາະ ເຮັດໂຊນໃໝ່ ເຮັດໂຊນໃໝ່ ທຸກຄົນກໍຊິຄຸ້ນກັນດີເນາະ. ເບິ່ງເດີ ອັນລະບາຍນ້ຳນີ້ອອກກ່ອນ ພີ່ນ້ອງເອີຍ ເບິ່ງເດີ ຊິພາທຸກຄົນມາເບິ່ງນີ້ ເຮັດໃໝ່ໄດ໋ນີ້ ແອ້ມໃໝ່ ຊື້ມາແອ້ມໃໝ່ ຊື້ມາແອ້ມໃໝ່ ເຮັດທັງຄ່າຈ້າງນີ້ເບິດ 200 ລວມທັງຄ່າຈ້າງ ແລ້ວກໍຊື້ອຸປະກອນ ຊື້ໄມ້ເດ້ ຊື້ໄມ້ເກືອບ 200 200 ປາຍແລ້ວເນາະ. ຊື້ຕະປອກຕະປູມາຫຍັງຫັ້ນແຫຼະ ແລ້ວກໍຊື້ອັນນີ້ເດ້ ຊື້ຝາອັນນີ້ ນີ້ໆ ຊື້ຝາອັນນີ້ໃໝ່ເນາະ ແລ້ວກໍປ່ຽນໂຊນໃໝ່ໄດ໋ນີ້. ເຮັດບ່ອນລ້າງຖ້ວຍຢູ່ພີ້ບາດນີ້ ນີ້ ເພາະວ່າແຕ່ກີ້ນະມັນເຮັດ ນີ້ໆໆ ເຫັນບໍ່? ຊື້ມາແອ້ມໃໝ່ເບິດ ແລ້ວກໍຊື້ໄມ້ອັນນີ້ມາແນບໃສ່ພ້ອມເດ້ ຝາໃໝ່ ຊື້ອັນນີ້ມາແອ້ມໃສ່ ເພາະວ່າແຕ່ກີ້ມັນໂລ່ງເດ້ ມັນໂລ່ງ ຄົນມາ ຄົນແນມເຂົ້າມາ ຫຼືວ່າແມ່ນຫຍັງ ເຂົາກໍແນມເຫັນເບິດເນາະ ຫຼືວ່າ ພໍເຮົາກໍເລີຍແບບວ່າ ເຮົາກໍ ມັນກະກັນລົມກັນຫຍັງກັນໄດ້ຫຼາຍຢ່າງເນາະ. ເຮົາກະບໍ່ຮູ້ຄົນຄຸມື້ນີ້ວ່າແຕ່ລະຄົນເປັນຈັ່ງໃດເນາະ ນິໄສໃຈຄໍເຮົາ ຮູ້ໜ້າບໍ່ຮູ້ໃຈເນາະ. ເຮົາກໍເລີຍ ມັນກະຫຼາຍອັນຫຼາຍຢ່າງເນາະ ກັນລົມກັນຫຍັງ. ແລ້ວກະເບິ່ງນີ້ ນີ້ເຮົາກໍເຮັດໂຊນບັດນີ້ເດ້ ບັດນີ້ເດ້. ແລ້ວກະໄດ້ຕູ້ໃໝ່ ແລ້ວກະມີແມ່ບ້ານພ້ອມ ແມ່ບ້ານປະຈຳໂຕເດ້ພີ່ນ້ອງເອີຍ. ກະກີ້ນີ້ຕຸສິດໄປຄອມເມັນພີ່ນ້ອງ ໄປແຊຮູບໝານະ ມັນນອນຕຸ້ມຜ້າຫົ່ມນະ ຮູບໝາມັນຕຸ້ມຜ້າຫົ່ມເດ້. ແຕ່ມັນ ຕຸສິດບໍ່ໄດ້ອ່ານດອກ ອັນມັນຂຽນອັນຫົວຂໍ້ຈັ່ງໃດນັ້ນ ຫົວຂໍ້ອີ່ສັງ ມັນຂຽນກ່ຽວກັບອີ່ສັງ ໜາວເດີ ກອດຕຸ້ມຜ້າຫົ່ມ. ເມຍເພິ່ນກໍຄອມເມັນນະ ຫ່ວງ ເພິ່ນຫ່ວງເດ້ ຄອມເມັນນະ ອັນບອກໃຜຮັກ ອັນອີ່ສັງເດ ບອກໃຜໃຫ້ ຈະວ່າໃດນະ ຮັກສາສຸຂະພາບ ໄປລົບອອກແລ້ວ ຕຸສິດກໍໄດ້. ໂອ້ຍ ຂະໜາດຢູ່ເຮືອນນຳກັນເດ້ ຄິດຮອດໃຜເພິ່ນວ່າ. ຕຸສິດຢາກແຊອັນໝາ ມັນເຮັດຕຸ້ມຜ້າຫົ່ມ ມັນໜາວນະ ຕຸສິດເຫັນມັນຕະຫຼົກ ກໍເລີຍແຊ ແລ້ວກໍວ່າຮັກສາສຸຂະພາບ ແບບຂຽນໃຫ້ໝານະ. ເພິ່ນກະໄປແລ້ວ ໄກ ຄືໄປໄກແລ້ວ ແມ່ໂມເນ່ນະ. ຄິດຮອດໃຜ ບອກໃຜ ກໍເລີຍຄິດຮອດເມຍເນາະ ເມຍຢູ່ບ້ານວ່າຊັ້ນນະ ຄອມເມັນເພິ່ນ. ແມ່ນ ບ້ານກໍມາລະເດ້ ແຕ່ບ້ານຄິດຮອດໃຜວະ. ຂ້ອຍເຫັນມັນຕະຫຼົກ ເຫັນຕະຫຼົກໝາຕຸ້ມຜ້າຫົ່ມຫັ້ນນະພີ່ນ້ອງເນາະ. ບໍ່ເຄີຍເຫັນໝາຕຸ້ມຜ້າຫົ່ມຄືຄົນ ແບບແຊເທົ່ານັ້ນແຫຼະເນາະ. ໂອ້ ໄປແລ້ວ ໄປແລ້ວ ຫົວແອກໆ ໄປແລ້ວ ຄໍຈົນແອບພີ່ນ້ອງ. ແລ້ວກໍໄດ້ສະມາຊິກໃໝ່ເພີ່ມມາສາມໂຕພີ່ນ້ອງ. ນີ້ມັນເກີດໃໝ່ອີກແລ້ວເດີ ນີ້ເດີພີ່ນ້ອງນີ້ ເຫັນບໍ່ ເຫັນບໍ່? ເພິ່ນນອນໃນຊຸດເພິ່ນໜາວເດ້ນີ້ ລູກອີດຳເດ້ນີ້ ສາມໂຕ ມີໂຕເຖິກເບິດປະຈັກອັນນີ້ ເບິ່ງຫັ້ນນີ້ ໂຕເຖິກ ໂຕນີ້ກໍໂຕເຖິກ ນີ້ໂຕເຖິກເບິດບາດນີ້. ເດ້ແມ່ມາເດ້ ແມ່ດຳມາເດ້ ໄດ້ໂຕເຖິກເບິດເລີຍບາດນີ້. ມາເບິ່ງໂຕອັນນີ້ ໂຕມົນນີ້ ໂຕເຖິກບໍ່ ຫຼືໂຕແມ່? ໂຕແມ່ເຮີ້ຍ ໂຕແມ່ໂຕໜຶ່ງ ໂຕດຳນະ ໂຕເຖິກເບິດເລີຍເນາະ. ແລ້ວກະຍ່າ ຂອບໃຈຍ່າເດີ ຝາກເງິນມາໃຫ້ນີ້ ຍ່າເດ້ ໃຫ້ເຮັດນີ້ ນີ້ ມັນເບິດຫຼາຍຢູ່ເດ້ ມັນເບິດຫຼາຍນຳອັນເຮົາຊື້ອັນໄມ້ເສັ້ນນີ້. ຄິດຮອດໃຜເດ້? ແຊໝາກໍບໍ່ໄດ້ເບິ່ງແນ່ພີ່ນ້ອງ ແຊໝາກໍ ເກີດມາຫຼໍ່ແລ້ວ ມັນຢາກເປັນອັນນີ້ໂລດເນາະ. ຄົນຢູ່ທາງໄກເປັນຫ່ວງ ໂພດ ໂພດ ຄໍເພິ່ນແຫບເນາະ. ແທ້ຮູ້ເດ້ ບໍ່ໄດ້ຈົ່ມໃຫ້ຜົວ ບໍ່ໄດ້ຍິນຫຍັງ ສະບາຍສະຫວ່າງຫູບາດນີ້ພີ່ນ້ອງເອີຍ. ນີ້ແລ້ວກໍຊື້ຕູ້ໃໝ່ 3,000 ບາດເດ້ນີ້ນະ 1,800,000 ເດ້ນີ້ນະ 1,800,000 ນີ້ພີ່ນ້ອງ ອັນນີ້ນະເນາະ. ໄວ້ຊື້ໂຕມັນເປັນສາມຫ້ອງ ບັດມັນບັດ ມັນເອົາໃສ່ລົດມາບໍ່ໄດ້ ລົດຕູ້ຊິດມັນສັ້ນເກີນ. ນີ້ ແລ້ວກະເຫັນບໍ່ນີ້ ເຮົາເຮັດບ່ອນຕາກໝໍ້ ເຮັດບ່ອນອັນນັ້ນ ນີ້ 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 ຄັກປານຫຍັງບາດນີ້ ນີ້ ຄັກອີ່ຫຼີບາດນີ້ເນາະ. ມັນກໍປິດໄວ້ເບິດເດ້ພີ່ນ້ອງ ປິດໄວ້ເບິດເນາະ. ມັນກໍບໍ່ອັນຕະລາຍ ຫຼາຍອັນຫຼາຍຢ່າງເນາະ. ແລ້ວກະໂຕເກົ່ານີ້ແມ່ນຫຼານໃພ້ ອີ່ປູ່ອີ່ຍ່າແມ່ນເພິ່ນບໍ່ໄດ້ໃຫ້ຖິ້ມເດີ ປູ່ຍ່ານະໃຫ້ຖິ້ມແດ່ ຫຼານເພິ່ນຊິບໍ່ຖິ້ມ ຫຼານເພິ່ນຊິລ້າງ ຕາກແດດໄວ້ໃສ່ຕິບເຂົ້າ ຫຍັງກະ ຮະ ເວົ້າໃໝ່ເບິ່ງດູ ເວົ້າໃໝ່ເບິ່ງດູ ບໍ່ໄດ້ຖິ້ມ ລ້າງໄວ້ໃສ່ຕິບເຂົ້າ ລ້າງໄວ້ໃສ່ຕິບເຂົ້າ ກິນແດ່ເດີ ນ້ຳອຸ່ນນະເດີ ບໍ່ໄດ້ຖິ້ມ ລ້າງໄວ້ໃສ່ຕິບເຂົ້າ ແບບວ່າເຮົາກໍຊິບໍ່ຖິ້ມນະ ເຮົາຊິລ້າງໃໝ່ເນາະ. ມັນກໍຍັງບໍ່ໄດ້ເພເດີປູ່ຍ່າເອີຍ ມີແຕ່ຊິລ້າງກ່ອນ ລ້າງອະນາໄມໃໝ່ ອະນາໄມແລ້ວກໍຈັ່ງຊິເອົາໄວ້ໃສ່ຕິບຂອກຕິບເຂົ້ານະ. ແຕ່ວ່າໂຕພວກຂອງຢູ່ຂອງກິນເຮົາກໍໃສ່ໂຕນີ້ເນາະ ໃສ່ໄວ້ໂຕນີ້ເດ້ ນີ້ ໃສ່ໂຕນີ້ເນາະ. ເອົາ ພີ່ນ້ອງເອີຍເນາະ ຊິປະມານນີ້ເດີ ຄລິບນີ້ກໍໄດ້ເນາະ. ຂໍໃຫ້ທຸກຄົນທຸກທ່ານເດີ ຢູ່ດີມີແຮງ ສຸຂະພາບແຂງແຮງ ບຸນຮັກສາເທວະດາຄຸ້ມຄອງເດີພີ່ນ້ອງ ເບິດສູ່ຄູ່ສູ່ຄົນ. ສຸດທ້າຍນີ້ຕຸສິດກໍຊິໄດ້ຂໍກ່າວຄຳວ່າ ສະບາຍດີ ສະບາຍດີເບິດສູ່ຄູ່ສູ່ຄົນເດີ.